ເຫັນ ເຮົາຊິດຳເນີນຕໍ່ ຊອກຕໍ່ ດູດນ້ຳຕໍ່ ແລ້ວຫ້າຄົນອອກມານີ້ ເຂົາເຈົ້າຮູ້ບໍ່ ສອງຄົນນີ້ຢູ່ໃສ? ບໍ່ຮູ້ ເພາະວ່າເຂົາເຈົ້າບໍ່ໄດ້ເຂົ້ານຳດຽວ ເຂົ້າຄົນລະເທື່ອ ເຂົ້າມື້ດຽວຊະ ແຕ່ວ່າຄົນລະເວລາ ກໍເລີຍບໍ່ເຫັນດຽວ. ໂອ້ ເຂົາອອກມາມື້ກີ້ ເຂົາຍັງຖາມຂ້ອຍເດ້. ເອົ້າ ຍັງຖາມລູກມື້ກີ້ນີ້ວ່າ ສອງຄົນຫັ້ນແມ່ນໄທບ້ານໃດ? ເອົ້າ ເຂົາຖາມນະ. ເອົ້າ ສະແດງວ່າເຂົາເຈົ້າບໍ່ໄດ້ຮູ້ ແມ່ນ ບໍ່ໄດ້ຮູ້ຈັກກັນ ແລ້ວເຂົ້າຄົນລະເວລາ. ອໍ ເຂົາຮູ້ຈັກດຽວ ແຕ່ວ່າເຂົາບໍ່ຮູ້ວ່າແມ່ນໄທບ້ານເຮົານີ້ ເຂົາໄທບ້ານດຽວນີ້. ອໍ ຕອນນີ້ທາງຊ່ຽວຊານເພິ່ນກຳລັງປຶກສາ ແລະ ວາງແຜນຢູ່ ແຕ່ບໍ່ຕ້ອງເປັນຫ່ວງ ໄດ້ແນ່ນອນເນາະ ໄດ້ແນ່ນອນ ຊິດູດນ້ຳມື້ນີ້ແຫຼະ. ແຕ່ບັນຫາຄືຕ້ອງດູດນ້ຳອອກກ່ອນ ເພາະວ່າຄວາມສ່ຽງມັນສູງ. ມັນເປັນທາງນ້ຳ ທາງນ້ຳໄຫຼເລີຍ ທາງເສັ້ນໂຕອັນເຂົ້າໄປ. ສະແດງວ່າຕອນນີ້ເຮົາຈະດູດນ້ຳອອກ ເຂົາເຈົ້ານະມື້ດຽວ ແຕ່ເຂົາເຈົ້າເຂົ້າຄົນລະເວລາ ຂະໜາດຫ້າຄົນນີ້ ເຂົາເຈົ້າຍັງບໍ່ຮູ້ວ່າສອງຄົນນີ້ເຂົ້າໄປຕອນໃດແມ່ນບໍ່? ແມ່ນໆ. ອ້າວ ເຂົາເຈົ້າຍັງບໍ່ຮູ້ຊ້ຳວ່າແມ່ນຜູ້ໃດ. ຂ້ອຍລະຄິດວ່າເຂົາເຈົ້າເຂົ້ານຳກັນຊັ້ນດອກ. ບໍ່ແມ່ນ ເພາະວ່າສອງຄົນນັ້ນເປັນທີມຕ່າງຫາກ. ສະແດງວ່າເຂົາເຈົ້ານະບໍ່ໄດ້ຮູ້ຈັກກັນ ເຂົ້າຄົນລະເວລາ ແລະ ຕອນນີ້ນະຫ້າຄົນປອດໄພ ແລະ ຍັງເຫຼືອສອງຄົນກຳລັງຄົ້ນຫາຕອນນີ້ນະ ແລະ ມື້ນີ້ຍັງບໍ່ແນ່ໃຈວ່າເຈ້ນ້ອງຊິກັບວຽງຈັນບໍ່ ເພື່ອເຂົາເຈົ້າມີອຸປະກອນທີ່ສຳຄັນຕ່າງໆ ເຈ້ນ້ອງຊິໄດ້ເອົາມາໄວທັນໃຈ. ເຈົ້າຢາກເວົ້າຫຍັງບໍ່? ເມື່ອຍ ເວົ້າຫຍັງບໍ່ໄດ້ຕອນນີ້. ເປັນຫຍັງ? ຄິດຫຍັງບໍ່ອອກ. ເຈົ້າເຄີຍກິນຕົ້ມໄກ່ບໍ່? ສູ້ໆ ໄປ.